ຢູ່ຈ້າ. ມີໝ່ອງສາວລາວເຮັດງານໄດ້ເນາະ. ແມ່ນຈ້ະ. ເຮັດງານຫຍັງ ເຈົ້າເຮັດງານຫຍັງ? ຮ້ານອາຫານ. ເຂົ້າທ່ຽງຫຼືເຂົ້າເຊົ້ານີ້? ເຂົ້າທ່ຽງ ກິນຜັດເສັ້ນຈ້ະ. ແຕ່ແຊບເນາະ ເອົາໄວ້ກິນນຳເດີ. ຕາກ້ອງບໍ່ໄດ້ກິນ ຕາກ້ອງຮ້າຍໄດ໋. ຂ້ອຍເປັນໝູ່ສາວລາວເນາະ ເຮັດງານນຳກັນ. ໜ້ອຍນີ້ ແຊບເດີຈ້າເດີ. ຜັດເສັ້ນໃສ່ຫຍັງນະ? ຜັດເສັ້ນໃສ່ໝູ. ເອົາຄວາມເປັນຢູ່ຂອງສາວລາວເນາະ ທີ່ເພິ່ນມາເຮັດວຽກເຮັດງານຢູ່ເມືອງໄທເນາະ. ພີ່ນ້ອງຝັ່ງໄທເພິ່ນກໍດີຢູ່ເດ້ເນາະ. ດີບໍ່ເຖົ້າແກ່ເຈົ້າ? ດີ. 9000 ນີ້ຈະໃຊ້ເດືອນໜຶ່ງເທົ່າໃດ? ເຫຼືອເກັບເທົ່າໃດ? ເກັບສີ່ຫ້າພັນນີ້ລະ ທີ່ເຫຼືອກິນເບິດອະ. ຢູ່ບ້ານໃດເຈົ້ານະ? ຢູ່ບ້ານໂຄກ. ແຂວງໃດ? ແຂວງສະຫວັນ. ບອກພີ່ນ້ອງເພິ່ນໄປເດີ ແຂວງສະຫວັນນະເຂດເນາະ. ແມ່ນ. ເຈົ້າມາເມືອງໄທໄດ້ຈັກປີແລ້ວນະ? ປີກວ່າ. ໄດ້ປີກວ່າແລ້ວຕິ? ແມ່ນຈ້າ. ເອີ້ນພີ່ນ້ອງກິນນຳນີ້. ມາເດີ ເຈົ້າກິນຜັດເສັ້ນ. ແຊບຫຼາຍເດີ ຜັດໃສ່ໝູຈ້ະ. ດຽວກິນເຂົ້າກັນເລີຍຈ້າ ໄປທັກຊື້ນ້ອງເບຍກໍໄດ້. ມາກິນຜັດເສັ້ນຈ້າ. ເອີ ເອົາທີ່ສະບາຍໃຈເດີ. ເຈົ້າເຮັດງານຮ້ານອາຫານຂາຍຫຍັງນະ? ຂາຍຜັດໄທ. ຂາຍດີບໍ່ແຕ່ລະມື້? ດີຢູ່ຈ້ະ. ຜັດເສັ້ນໃສ່ໝູຈ້ະ ແຊບຫຼາຍ ຫິວເຂົ້າ. ເລີກງານຈັກໂມງເລີກງານ? ເລີກງານທຸ່ມໜຶ່ງ. ເຈົ້າເຮັດງານນີ້ເຈົ້າໄດ້ເງິນເດືອນເທົ່າໃດ? 9000. 9000 ກິນຢູ່ນຳເຂົາເລີຍເນາະ. ແມ່ນ. ປີໃດມາບ້ານ? ປີໃດກັບບ້ານ? ປີໜ້າ. ກິນເບິດບໍ່ນະ? ເບິດ. ໄປກິນນຳເດີ. ແຊບເບິດລະ. ແຊບ ແຊບ. ບອກພີ່ນ້ອງເພິ່ນແດ່ ເວລາເຈົ້າກິນເຈົ້າເປັນຫຍັງຄືບໍ່ປາກວະ? ພີ່ນ້ອງເພິ່ນຖາມມານີ້. ເອົ້າ. ເອົາ ບອກພີ່ນ້ອງເພິ່ນແດ່ ພໍແລ້ວນີ້. ອັນນີ້ແລ້ວຈ້ະເດີ ກິນອັນຜັດເສັ້ນກ່ອນເດີຈ້າ ບາຍບາຍ.